ພີ່ນ້ອງ ມື້ນີ້ທັດກໍຊິໄດ້ເມືອແລ້ວເດີພີ່ນ້ອງເດີ ຊິໄດ້ກັບແລ້ວນະ. ມື້ນີ້ກໍຊິໄດ້ມາລາແມ່ພີ່ນ້ອງເອີຍ. ນີ້ ທີ່ແມ່ທັດພີ່ນ້ອງ ແມ່ ຢາກຖາມບັດນີ້ ດີໃຈບໍ່ ລູກເປັນຄົນດັງແມ່? ດີໃຈ ລູກເປັນຄົນດັງ ລູກໄດ້ເງິນຫຼາຍໆ ແຮງແມ່ດີໃຈ ວ່າ ໃຫ້ລູກເຮັງໆ ເປັງໆ ປັງໆ ເດີລູກເດີ ສາທຸ ລ່ຳລວຍຂຶ້ນ ສາທຸ ມີຊື່ມີສຽງຂຶ້ນໄປ ໂດ່ງດັງ ສາທຸ ສາທຸ ພີ່ນ້ອງ ສິ່ງທີ່ບໍ່ໄດ້ກໍໃຫ້ລູກເຄີຍໄດ້ເດີ ສາທຸ ສາທຸແມ່. ພີ່ນ້ອງເອີຍ ຊິໄດ້ກັບແລ້ວເດີແມ່ເດີ ມີບໍ່? ຊິໄດ້ກັບແລ້ວເດີ ໂດຍ ໂດຍ ດຽວປີໜ້າຊິມາຢາມໃໝ່ ໃຫ້ມີແນວໄດ້ມາໂລດ ວ່າປີໜ້າເນາະ ສັນຍາກ່ອນເດີວ່າ ມັນຕ້ອງໄດ້ແມ່ ມັນຕ້ອງໄດ້ເນາະ ປີໜ້າເນາະ ຕ້ອງປ່ຽນແປງແນ່ນອນພີ່ນ້ອງເອີຍນະ. ກໍຂອບຄຸນພີ່ນ້ອງຫຼາຍໆຄົນເດີທີ່ຊັບພອດທັດເນາະມາຕະຫຼອດເນາະ. ອັນນີ້ກໍຂອບຄຸນຫຼາຍໆພີ່ນ້ອງເອີຍ ຂອບຄຸນຈາກໃຈເດີພີ່ນ້ອງເດີ. ຖ້າບໍ່ມີທຸກໆຄົນກໍທັດກໍຄົງຊິບໍ່ມີຮອດທຸກວັນນີ້ພີ່ນ້ອງ. ສະນັ້ນທັດຂອບໃຈທຸກໆຄົນເດີ ທີ່ຊ່ວຍກົດໄລກົດແຊໃຫ້ທັດເນາະ ກົດຕິດຕາມເດີພີ່ນ້ອງເດີ. ອັນນີ້ທັດຂໍຂອບຄຸນຂອບໃຈອີ່ຫຼີພີ່ນ້ອງ ຂອບໃຈຈາກໃຈຈິງເດີພີ່ນ້ອງເດີ. ຂໍກອດແດ່ ຂໍກອດຊື່ນໃຈແດ່. ເອົາ ດົມ ດົມໃຫຍ່ແລ້ວ ບັດນີ້ຍັງນ້ອຍກໍເມື່ອຍດົມ. ແມ່ຮັກລູກຫຼາຍໆເດີ ຮັກຄືກັນ ຮັກຄືກັນ ຮັກຄືກັນເດີ. ບາຍບາຍ.